ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດຕຳບັກຫຸ່ງກິນນຳກັນເດີທຸກຄົນເດີ. ສ່ວນວ່າວິທີການຕຳເນາະ ຈະເຮັດແນວໃດມັນຈຶ່ງຈະອອກມາແຊບໆ ແບບຄືຢູ່ໃນຮ້ານເຂົາເຈົ້າຕຳຫັ້ນນະທຸກຄົນ. ມາ ດຽວຊິພາໄປຕຳເລີຍເດີທຸກຄົນເດີ. ກ່ອນອື່ນເບິດ ເຮົາກໍຊິມາກະກຽມວັດຖຸດິບຂອງເຮົາກ່ອນເນາະ. ສຳລັບວັດຖຸດິບຂອງເຮົາມື້ນີ້ກໍຈະມີບັກຫຸ່ງເນາະ, ບັກຫຸ່ງທີ່ວ່າເຮົາຝານເປືອກໄວ້ແລ້ວ ແລ້ວກໍຟັກໄວ້ແລ້ວເນາະ, ແລ້ວກໍຈະມີໝາກນາວ, ໝາກເລັ່ນ ແລ້ວກໍຕາມດ້ວຍນ້ຳປາແດກເດີທຸກຄົນເດີ. ສຳລັບນ້ຳປາແດກນີ້ກໍແມ່ນນ້ຳປາແດກທີ່ວ່າເຮົາອໍ ແລ້ວກໍຕາມສູດຂອງເຮົາທີ່ວ່າແຊບໆເລີຍເດີທຸກຄົນ. ດຽວມື້ໜ້າຈະມາບອກວິທີການອໍປາແດກແຊບໆເນາະທຸກຄົນເນາະ. ແລ້ວກໍຈະມີບັກພິກ, ແປ້ງນົວ ແລ້ວກໍນ້ຳຕານເນາະທຸກຄົນ, ແລ້ວກໍຕາມດ້ວຍຜັກທຽມແດ່ຫັ້ນນະ ເພື່ອວ່າໃຫ້ມັນຫອມເວລາທີ່ວ່າເຮົາຕຳເນາະທຸກຄົນເນາະ. ບາດນີ້ເຮົາກໍຊິມາເລີ່ມຕຳກັນເລີຍເດີ. ເຮົາຈະເອົາບັກພິກ, ຜັກທຽມ ແລ້ວກໍນ້ຳຕານ, ແປ້ງນົວຈະລົງພ້ອມກັນເລີຍເນາະທຸກຄົນ. ບາດນີ້ເຮົາກໍຈະເລີ່ມເອົາລົງໄປຕຳເລີຍເນາະ. ມື້ນີ້ແມ່ນເຮົາຈະງົດເຜັດແດ່ເນາະທຸກຄົນ, ເຮົາຈະບໍ່ຕຳເຜັດຫຼາຍ. ແລະສຳລັບຜູ້ໃດທີ່ວ່າມັກກິນເຜັດໆຫັ້ນນະທຸກຄົນ, ເພີ່ມໝາກພິກລົງໄປອີກໄດ້ເດີທຸກຄົນເດີ. ການຕຳບັກຫຸ່ງມັນກໍບໍ່ໄດ້ມີສູດຕາຍໂຕອີ່ຫຍັງເນາະທຸກຄົນ. ການປຸງ ຫຼືວ່າເຄື່ອງປຸງອີ່ຫຍັງຕ່າງໆນະ ແມ່ນເຮົາເລືອກໄດ້ຕາມໃຈເຮົາມັກເລີຍເນາະທຸກຄົນ. ບາງຄົນກໍຈະໃສ່ໝາກເລັ່ນບໍ ຫຼືບາງຄົນກໍຈະໃສ່ໝາກເຂືອຂົນບໍ ຫຼືວ່າໝາກເອິກເນາະ, ພາສາບ້ານກໍເອີ້ນວ່າໝາກເອິກເນາະ. ແລະບາງສູດເນາະ ເພິ່ນກໍຈະໃສ່ກະປິລົງໄປນຳ, ແຕ່ວ່າມື້ນີ້ເຮົາບໍ່ໄດ້ໃສ່ກະປິເນາະທຸກຄົນ, ເພາະວ່າປາແດກທີ່ວ່າເຮົາອໍໄວ້ແລ້ວຫັ້ນນະ ເຮົາກໍຈະອໍໃສ່ກະປິ ແລ້ວກໍປຸງແປ້ງນົວອີ່ຫຍັງໃຫ້ມັນແຊບນົວດີຫັ້ນນະ. ແຕ່ສຳລັບຜູ້ໃດທີ່ວ່າມັກຫັ້ນນະ ກໍໃສ່ລົງໄປຕື່ມອີກໄດ້ເດີ. ຈັ່ງຊັ້ນແລ້ວເຮົາຈັ່ງເວົ້າເນາະວ່າການເຮັດອາຫານ ຫຼືວ່າການເຮົາເຮັດຕຳບັກຫຸ່ງນີ້ນະ ມັນກໍບໍ່ໄດ້ມີສູດຕາຍໂຕຈັ່ງໃດດອກເນາະທຸກຄົນ. ມີແຕ່ວ່າເຮົາປຸງເອົາຕາມທີ່ວ່າເຮົາເຄີຍກິນ ທີ່ວ່າເຮົາເຄີຍເຮັດຫັ້ນນະ ຫຼືບໍ່ເຮົາເຫັນຄົນອື່ນທີ່ວ່າເຂົາເຮັດສູດໃດທີ່ວ່າມັນແຊບເນາະ ເຮົາກໍເອົາໄປນຳໃຊ້ເນາະ. ແຕ່ວ່າສູດໃດທີ່ວ່າເຮົາບໍ່ມັກຫັ້ນນະ ເຮົາກໍຈະບໍ່ເຮັດຕາມ ກໍພຽງແຕ່ເທົ່ານັ້ນເນາະທຸກຄົນເນາະ. ຕັດພາບມາທີ່ຄລິບຂອງເຮົາເນາະ, ບັດນີ້ຫຼັງຈາກທີ່ວ່າເຮົາໃສ່ປາແດກລົງໄປແລ້ວເນາະ ເຮົາກໍຈະເອົາໝາກນາວຫັ້ນນະ ບີບລົງໄປອີກເນາະ. ສຳລັບຜູ້ໃດທີ່ວ່າມັກກິນສົ້ມໆແດ່ ກໍໃສ່ສົ້ມໆແດ່ເດີທຸກຄົນເດີ. ບາງຄົນກໍຈະມັກລົດຊາດແບບສົ້ມຫວານເນາະ. ບັດນີ້ເຮົາກໍຈະເອົາໝາກເລັ່ນ ຫຼືວ່າໝາກເຂືອສົ້ມລົງໄປໃສ່ເລີຍ. ແລ້ວບັດນີ້ເຮົາກໍຈະມາຍວກເບົາໆ ຄ່ອຍໆເນາະ ເພື່ອວ່າໃຫ້ເຄື່ອງປຸງ ແລ້ວກໍໝາກເຂືອສົ້ມຫັ້ນນະ ມັນເຂົ້າກັນດີ. ແຕ່ມື້ນີ້ຂ້ອຍຈະຍວກເພື່ອວ່າໃຫ້ໝາກເລັ່ນຫັ້ນນະ ມັນມຸ່ນໆແດ່ເນາະທຸກຄົນ, ເພື່ອວ່າເວລາທີ່ວ່າຂ້ອຍເອົາບັກຫຸ່ງລົງໄປຫັ້ນນະ ມັນກໍຈັ່ງຊິຮູ້ສຶກແບບວ່າ ແບບກົມກ່ອມກັບບັກຫຸ່ງດີຫັ້ນນະ. ແລ້ວບັດນີ້ຂ້ອຍກໍຈະເອົາບັກຫຸ່ງລົງໄປເລີຍເນາະ. ແລະສຳລັບຕອນບັກຫຸ່ງເນາະ ບາງຄົນກໍຈະມັກແບບຕອນນ້ອຍໆຍາວໆເນາະ, ບາງຄົນກໍຈະມັກແບບຕອນສັ້ນໆ ໂຄໂລເຄເລຫັ້ນນະ ຫຼືວ່າບາງຄົນກໍຈະມັກຊອຍແບບຕອນແບບຕຳຫຼວງພະບາງເນາະທຸກຄົນເນາະ. ກະແລ້ວແຕ່ທຸກຄົນເດີວ່າມັກແບບໃດກະເລືອກໄດ້ເນາະທຸກຄົນ ວ່າຈະຊອຍ ຫຼືວ່າຝານຕອນມັນແບບໃດຫັ້ນນະ. ບາດນີ້ເຮົາກໍຈະມາຍວກເນາະ, ເຮົາຈະໃຊ້ແຮງແດ່ເດີທຸກຄົນໃນການຍວກຫັ້ນນະ, ໃນການຍວກການຕຳເນາະ ເພື່ອວ່າໃຫ້ເຄື່ອງປຸງ ແລ້ວກໍໝາກຫຸ່ງຫັ້ນນະ ມັນເຂົ້າກັນດີຫັ້ນນະ. ບາງຄົນກໍຈະຍວກແບບແປັບດຽວເນາະ, ແຕ່ວ່າມື້ນີ້ຂ້ອຍຈະໃຊ້ວິທີການຍວກແບບດົນໆ ແລ້ວກໍແຮງໆແດ່ຫັ້ນນະທຸກຄົນ ເພື່ອວ່າໃຫ້ມັນເປັນນ້ຳເນາະ. ຖ້າວ່າເຮົາຕຳຫຸ່ງອອກມາເປັນນ້ຳແດ່ ລົດຊາດຂອງມັນກໍຈະຮູ້ສຶກແບບວ່ານົວດີເດ້ທຸກຄົນ. ມາເຖິງຕອນນີ້ການຕຳບັກຫຸ່ງຂອງເຮົາກໍຖືວ່າສຳເລັດດີແລ້ວເນາະທຸກຄົນ. ເປັນຈັ່ງໃດ ໜ້າຕາສີສັນເປັນຕາແຊບຢູ່ບໍ່ທຸກຄົນ? ບາດນີ້ເຮົາກໍຈະກຽມເນາະ ເພື່ອວ່າຈະໄປຕັກ ແລ້ວກໍພ້ອມເສີບເລີຍເນາະ. ກິ່ນຂອງຕຳບັກຫຸ່ງນີ້ກໍຫອມເຕະດັງຂະໜາດເລີຍເດ້ທຸກຄົນ. ຮູ້ສຶກວ່ານ້ຳລາຍແຕກຊົວໆເລີຍແຫຼະ. ຢາກກິນກັບເຂົ້າໜຽວຮ້ອນໆເບິ່ງເດ້ເນາະ ຄືຊິແຊບຄັກ. ຕັກໄປນຳກໍນ້ຳລາຍແຕກໄປນຳທຸກຄົນເອີຍ, ຈັ່ງວ່າໂພດເອົາແທ້ເອົາວ່າເນາະ. ທຸກຄົນເດທີ່ວ່າເຫັນຕຳບັກຫຸ່ງແລ້ວຢາກກິນນຳຢູ່ບໍ່ທຸກຄົນ? ດຽວມື້ໜ້າລອງເອົາໄປຕຳກິນເບິ່ງເດີທຸກຄົນເດີ. ໃຊ້ສູດນີ້ເດີທຸກຄົນ ຖ້າວ່າຢາກກິນແບບແຊບໆຫັ້ນນະ. ແຕ່ວ່າໜ້າເສຍດາຍເນາະ ເຮົາບໍ່ໄດ້ກຽມຜັກໄວ້. ມື້ນີ້ຈະກິນຕຳບັກຫຸ່ງກັບໝາກເຂືອເອົາເນາະ. ຈະມີໝາກເຂືອສາມໜ່ວຍເນາະ ແລ້ວກະຈະມີນ້ຳຊຸບແດ່. ມື້ນີ້ເຮົາຈະເຮັດນ້ຳຊຸບຮ້ອນໆ ສົດກິນນຳເນາະ ເພາະວ່າບໍ່ມີຜັກຫັ້ນນະ, ບໍ່ໄດ້ກຽມຜັກເນາະ ເພາະວ່າເປັນເມນູທີ່ວ່າຢາກແບບຟ້າວໆແດ່. ແຕ່ວ່າໄດ້ສ່ຳນີ້ກໍຖືວ່າສຸດຍອດແລ້ວເນາະທຸກຄົນ. ຕຳບັກຫຸ່ງເຜັດໆເນາະ ແລ້ວກໍມາກິນກັບນ້ຳຊຸບທີ່ວ່າຮ້ອນໆຫັ້ນນະ. ອ້າວ ດຽວເຈີກັນໃໝ່ເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.